ເກົ່າ. ໂອ້ ຕູ້ແມ່ເພິ່ນມາແຕ່ໃສອັນນີ້? ໂອ້ຍ ມາແຕ່ສວນ. ໂດຍ. ໂຕແບກພື້ນມາອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ຄ່ອຍຄ່ຳຍາມແລງ. ເມນູອາຫານຂອງນ້ອງເພິ່ນມື້ນີ້ພີ່ນ້ອງເອີຍ ມີຫຍັງ? ລວກຜັກເນາະ. ໂອ້ ກິນແຕ່ຜັກແຕ່ໝີ່ ອັນນີ້ແຫຼະ ມັນບໍ່ມີໄຂມັນໃນທ້ອງພີ່ນ້ອງເອີຍ ມັນຈັ່ງເຈັບທ້ອງເຈັບໄສ້ເນາະ. ໂດຍ. ເນາະ ຄວັນກໍລຸກກຸກກົວຮ້ອນພີ່ນ້ອງເອີຍເນາະ. ຄ່ຳແລ້ວເນາະ 5 ໂມງແລງແລ້ວພີ່ນ້ອງເອີຍ ມື້ນີ້. ເອົາ ເຫັນທາງຊ່ອງຂອງບ່າວບຸນສາລະວັນເພິ່ນພີ່ນ້ອງເອີຍເນາະ ມີ FC ຄອມເມັນຫຼາຍໆເນາະ ເພິ່ນວ່າ ໂອ້ຍ ວ່າຊັ້ນເນາະ ເຫັນທາງນ້ອງກອງມີເພິ່ນໄດ້ເຮືອນເນາະ ເພິ່ນກຳລັງຊິໄດ້ເສົາບ້ານວ່າຊັ້ນພີ່ນ້ອງເອີຍເນາະ. ໃຜກໍຢາກເຊຍ ຢາກໃຫ້ທາງນ້ອງອັນລາລາເຮົາໄດ້ວ່າຊັ້ນພີ່ນ້ອງເອີຍເນາະ. ກະແລ້ວແຕ່ບຸນວາສະໜາເນາະນ້ອງເນາະ. ໂດຍ. ເພິ່ນໄດ້ເຮືອນກໍດີໃຈນຳເພິ່ນເນາະ. ໂດຍ ດີໃຈ ດີໃຈແຮງ. ລາວໄດ້ກໍດີໃຈ. ແມ່ນ ພີ່ນ້ອງເອີຍ ເຮົາເປັນພີ່ນ້ອງກັນເດ້ເນາະ ລາວໄດ້ກໍເຮົາກໍດີໃຈນຳ. ແມ່ນ ສ່ຳເພິ່ນໄດ້ເຮົາກໍສ່ຳເຮົາໄດ້ແຫຼະເນາະ. ໂດຍ ຢູ່ເພິ່ງພາອາໄສ ໄດ້ຫຼັບໄດ້ນອນນຳເພິ່ນເນາະ ເຮືອນເພິ່ນງາມ ເຮົາກໍໄປຂໍນອນນຳເພິ່ນ. ໂດຍ. ບໍ່ໄດ້ວ່າຊັ້ນຊະພີ່ນ້ອງເອີຍເນາະ. ໂດຍ ກະດີໃຈນຳລາວເນາະ. ໂດຍ ແຕ່ວ່າເພິ່ນປ່ຽນພີ່ນ້ອງເອີຍ ເພິ່ນປ່ຽນເປັນເຮືອນໄມ້ເນາະ. ທຳອິດບ່າວບຸນເພິ່ນແຈ້ງເປັນເຮືອນດິນເນາະ ແຕ່ວ່າທາງພະອາຈານທີ່ເພິ່ນຊ່ອຍນັ້ນ ເພິ່ນວ່າເອົາເປັນເຮືອນໄມ້ເອົາເນາະ 12 ເສົາວ່າຊັ້ນພີ່ນ້ອງເອີຍ. ປ້າດ ບັກໃຫຍ່ເດ້ 12 ຕົ້ນນີ້ກະເນາະ. ດີໃຈ. ເຮືອນ ເອົາ ໝູ່ຄູ່ເພິ່ນຢູ່ທາງບ້ານຂອງນ້ອງໆເພິ່ນຜູ້ ພີ່ນ້ອງເອີຍເນາະ. ທາງບ່າວຈັນລໍຄິວທາງນັ້ນບໍ່ໄດ້ພີ່ນ້ອງເອີຍ ກໍເລີຍແວະເຂົ້າມາຫາທາງນ້ອງສີດອກແຄອີກຄືເກົ່າ. ໂອ້ ຕູ້ແມ່ເພິ່ນມາແຕ່ໃສອັນນີ້? ໂອ້ຍ ມາແຕ່ສວນ. ໂດຍ. ໂຕແບກພື້ນມາອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ຄ່ອຍຄ່ຳຍາມແລງເນາະ. ໂອ້ ແຕ່ລະມື້ພີ່ນ້ອງເອີຍເນາະ ເປັນຊີວິດປະຈຳວັນຂອງທາງຄອບຄົວຂອງນ້ອງເພິ່ນເນາະ. ເຈົ້າ ໃສບັນຍາກາດຕອນຄ່ຳໆ ແວະວຽນເຂົ້າມາຢ້ຽມນ້ອງເພິ່ນອີກກ່ອນພີ່ນ້ອງເອີຍເນາະ. ຢ້ານວ່າເພິ່ນຍັງບໍ່ຊົງບໍ່ເຊົາ ເຈັບທ້ອງເຈັບທ້ອງ ກິນຫືກິນຢາເຂົ້າໄປແລ້ວເປັນຈັ່ງໃດບາດນີ້? ໄຄໆແດ່ແລ້ວ. ໄຄແລ້ວບໍ່? ໂດຍ. ຢ້ານວ່າພີ່ນ້ອງ ຢ້ານວ່າຍັງເຈັບຍັງປວດຄືເກົ່າເນາະ. ກຳລັງເຮັດອີ່ຫຍັງຊັ້ນນີ້? ລວກຜັກ. ອ້າວ ນີ້. ໂດຍ. ໂອ້ຍ ໂດຍໆ ແມ່ ຂອບໃຈເດີເນາະ. ເອົາອັນເອົາໄວ້ໂລດ ເອົາໄວ້ກິນໂລດ ເອົາ ພີ່ນ້ອງເອີຍເນາະ. ກິນໂລດ ກິນໂລດ. ຜູ້ເພິ່ນເອົາເກັບໝາກພິກໝາກພາຍເນາະ. ເມນູອາຫານຂອງນ້ອງເພິ່ນມື້ນີ້ພີ່ນ້ອງເອີຍ ມີຫຍັງ? ລວກຜັກເນາະ. ໂອ້ ກິນແຕ່ຜັກແຕ່ໝີ່ ອັນນີ້ແຫຼະ ມັນບໍ່ມີໄຂມັນໃນທ້ອງພີ່ນ້ອງເອີຍ ມັນຈັ່ງເຈັບທ້ອງເຈັບໄສ້ເນາະ. ໂດຍ. ເນາະ ຄວັນກໍລຸກກຸກກົວຮ້ອນພີ່ນ້ອງເອີຍເນາະ. ຄ່ຳແລ້ວເນາະ 5 ໂມງແລງແລ້ວພີ່ນ້ອງເອີຍ ມື້ນີ້. ມາແຕ່ໄຮ່ແຕ່ສວນ. ໂດຍ. ກະຊິໄປຫາອາບນ້ຳບາດນີ້ເນາະ. ເຮັດຢູ່ເຮັດກິນຄືເກົ່າພີ່ນ້ອງເອີຍ. ໂດຍ. ເຮັດແລ້ວແລ້ວ ຊິເບິ່ງ ວ່າມັນສຸກແລ້ວ. ມີແຕ່ຖ້າກິນຢ່າງດຽວບາດນີ້. ໂດຍ. ພວກອ້າຍກິນແລ້ວກິນນີ້ ຄືບໍ່ໄປກິນເຂົ້າກັບພວກອ້າຍ? ເອົ້າ ຄືວ່າໄດ້ກິນບໍ່ໄດ້ ມັນຕຳບັກຫຸ່ງ. ໂດຍ. ເນາະ ແສບທ້ອງຄືເກົ່າແລ້ວອັນນີ້ພີ່ນ້ອງເອີຍ. ໂດຍ. ເອີຍ ບໍ່ໄດ້ແສບທ້ອງ ແຕ່ນ້ອງກໍກິນບໍ່ໄດ້ບັກຫຸ່ງ. ບໍ່ໄດ້ກິນບໍ່? ໂດຍ. ຄະລຳ. ວ່າຄະລຳກໍຄະລຳ. ເນາະ ເພິ່ນອັນບໍ່ໄດ້ກິນຕຳບັກຫຸ່ງບັກຮອຍຄືໝູ່ພີ່ນ້ອງເອີຍເນາະ. ເຫັນທາງໝູ່ໆເພິ່ນຢູ່ພຸ້ນຫຼາຍຄູ່ຫຼາຍຄົນ ຂ້ອຍກໍເລີຍແວະເຂົ້າມາພີ້ພີ່ນ້ອງເອີຍເນາະ. ບໍ່ມີທາງເຂົ້າທາງນັ້ນ ປ້າ ລໍຄິວກັນທາງນັ້ນຢູ່ເນາະ. ເຫັນນ້ອງອັນວ່າ ເຂົານ້ອງໆເພິ່ນ ນ້ອງລ້ຽງ ນ້ອງໃຈດີ ນ້ອງແຕງຈິງເພິ່ນ ກິນເຂົ້າຢູ່ນຳວົງອັນເຂົາບ່າວບຸນເພິ່ນເມືອ ພີ່ນ້ອງ ກັບບ່າວຊຽງມື້ນີ້ເນາະ. ໂດຍ. ບຸນມັນປ່າກັບບ່າວຊຽງ ໄດ້ຫຍັງຂອງຕ້ອນລາວມື້ນີ້ເຈົ້າ? ກ້ວຍ. ກ້ວຍ. ໂດຍ. ກ້ວຍອີກແລ້ວພີ່ນ້ອງເອີຍເນາະ. ບໍ່ມີຫຍັງຝາກເນາະ ມີແຕ່ກ້ວຍເນາະ. ໂດຍ. ຄືບໍ່ເອົາໄວ້ຂາຍໂລດນ້ອງ? ແຕ່ວ່າມັນບໍ່ຫຼາຍເດ້ ແຕ່ມັນບໍ່ຫຼາຍ ກໍເລີຍຕອນໃຫ້ລາວ ໃຫ້ອ້າຍລາວເອົາເມືອຕອນຢູ່ເຮືອນ. ຕອນນັ້ນຄອບຕອນຄົວເນາະ. ໂດຍ. ພີ່ນ້ອງເອີຍເນາະ ຈິດໃຈງົດງາມ ທາງນ້ອງໆເພິ່ນກໍໄດ້ເນາະ ມີຂອງຝາກຕະຫຼອດເລີຍເນາະ. ເອົາໄວ້ໂລດ ບາດນີ້ ບັດຜູ້ໃດເມືອກໍເອົາໄວ້ຂາຍຊະເນາະ. ພໍໄດ້ເຫັນຊື້ປາແດກແປ້ງນົວເດ້ຫັ້ນ ພີ່ນ້ອງເອີຍເນາະ. ເນາະ ອາບນ້ຳບໍ່? ຍັງຢູ່ ຄ່ຳພຸ້ນ. ຖ້າເຂົາອາບແລ້ວໝົດກ່ອນ. ພີ່ນ້ອງເອີຍເນາະ ເອົາ ເຫັນທາງຊ່ອງຂອງບ່າວບຸນສາລະວັນເພິ່ນ ພີ່ນ້ອງເອີຍເນາະ ມີ FC ຄອມເມັນຫຼາຍໆເນາະ ເພິ່ນວ່າ ໂອ້ຍ ວ່າຊັ້ນເນາະ ເຫັນທາງນ້ອງກອງມີເພິ່ນໄດ້ເຮືອນເນາະ ເພິ່ນກຳລັງຊິໄດ້ເສົາບ້ານວ່າຊັ້ນ ພີ່ນ້ອງເອີຍເນາະ. ໃຜກໍຢາກເຊຍ ຢາກໃຫ້ທາງນ້ອງອັນລາລາເຮົາໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ກະແລ້ວແຕ່ບຸນວາສະໜາເນາະນ້ອງເນາະ. ໂດຍ. ເພິ່ນໄດ້ເຮືອນກໍດີໃຈນຳເພິ່ນເນາະ. ໂດຍ ດີໃຈ ດີໃຈແຮງ ລາວໄດ້ກໍດີໃຈ. ແມ່ນ ພີ່ນ້ອງເອີຍ ເຮົາເປັນພີ່ນ້ອງກັນເດ້ເນາະ ລາວໄດ້ກໍເຮົາກໍດີໃຈນຳ. ແມ່ນ ສ່ຳເພິ່ນໄດ້ເຮົາກໍສ່ຳເຮົາໄດ້ແຫຼະເນາະ. ໂດຍ. ຢູ່ເພິ່ງພາອາໄສ ໄດ້ຫຼັບໄດ້ນອນນຳເພິ່ນເນາະ ເຮືອນເພິ່ນງາມ ເຮົາກໍໄປຂໍນອນນຳເພິ່ນ. ໂດຍ. ແຕ່ວ່າເຮືອນນ້ອງເພິ່ນກໍໂອເຄຢູ່ ຢູ່ກັບສອງຄົນແມ່ເນາະ ແຕ່ວ່າອະນາຄົດຖ້າໄດ້ລູກໄດ້ຜົວ ກະໃຫ້ລູກໃຫ້ຜົວຜູ້ໃດພາເຮັດເນາະ. ບັດຜົວເຮັດບໍ່ເປັນ ກໍພານອນໃນຕາລາງເນາະ. ນອນນຳແມ່ບໍ່ໄດ້ກໍນອນຕາລາງເອົາເນາະ. ໂດຍ. ພີ່ນ້ອງເອີຍເນາະ ກະເອົາ ຂຶ້ນຢູ່ກັບບຸນວາສະໜາເນາະ. ເພິ່ນເວົ້າຢູ່ ແຂ່ງຫຍັງກໍແຂ່ງໄດ້ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ໂດຍ. ກະດີໃຈນຳລາວເນາະ. ໂດຍ. ແຕ່ວ່າເພິ່ນປ່ຽນ ພີ່ນ້ອງເອີຍ ເພິ່ນປ່ຽນເປັນເຮືອນໄມ້ເນາະ. ທຳອິດບ່າວບຸນເພິ່ນແຈ້ງເປັນເຮືອນດິນເນາະ ແຕ່ວ່າທາງພະອາຈານທີ່ເພິ່ນຊ່ອຍນັ້ນ ເພິ່ນວ່າເອົາເປັນເຮືອນໄມ້ເອົາເນາະ 12 ເສົາວ່າຊັ້ນ ພີ່ນ້ອງເອີຍ. ປ້າດ ບັກໃຫຍ່ເດ້ 12 ຕົ້ນນີ້ກໍເນາະ. ດີໃຈ. ເຮືອນຊົງໂມເດີນ ສ່ຳເຮືອນນ້ອງ ອັນວ່ານ້ອງນ້ຳແຫຼະ ຕາມເບິ່ງເນາະ ຫຼັງບັກໃຫຍ່ເດ້ພີ່ນ້ອງເອີຍ. 12 ຕົ້ນນີ້ເນາະ ລະດັບແສນປາຍ ແສນປາຍບາດເນາະ ເຮືອນນ້ອງນ້ຳນະ ທີ່ພວກເຮົາເຄີຍເຮັດມາເນາະ ເກືອບ 200,000 ພຸ້ນແຫຼະ ພີ່ນ້ອງເອີຍເນາະ. ປ້າດໂທ້ ຕິດຕາມເບິ່ງເນາະ. ໂດຍ. ຕິດຕາມເບິ່ງ ຕິດຕາມເບິ່ງ ພີ່ນ້ອງເອີຍເນາະ. ມີແຕ່ພາວະນາ ພີ່ນ້ອງເອີຍເນາະ ມີການຊ່ວຍເຫຼືອຫຍັງກະດຽວຊິມາແຈ້ງນ້ອງເພິ່ນໄດ້ກັນເນາະ. ໂດຍ. ໄດ້ຫຍັງກະດີໃຈໝົດ ພີ່ນ້ອງເອີຍ. ນ້ອງເພິ່ນກະດີໃຈນຳນ້ອງເພິ່ນທາງນັ້ນກະເນາະ. ໂດຍ ດີໃຈ ເຖິງວ່າລາວໄດ້ ຄືນ້ອງໄດ້ນັ້ນແຫຼະ ດີໃຈແຮງ. ເອົາ ພີ່ນ້ອງ ມີແຕ່ບໍ່ເຈັບບໍ່ປວດກໍພໍໄດ້ ເຮົາກໍໄດ້ເນາະ. ໂດຍ. ເອົາ ໃຫ້ພາວະນາໃຫ້ເຊົາເດີ ເດີ ໄວໆ ເນາະ. ໂດຍ. ມີແຕ່ກິນອັນນີ້ມັນກໍຊິເຊົາຈັກເທື່ອເດ້ ນີ້ກິນອັນວ່າຜັກຊ້ຳ ພີ່ນ້ອງເອີຍເນາະ. ອັນນີ້ບໍ່ອາຫານແລງມື້ນີ້ ບໍ່ມີແນວອື່ນບໍ່? ແລ້ວກະໜໍ່ໄມ້ເອື້ອຍແກງ. ຕອນທ່ຽງລາວກິນບໍ່ໝົດ. ໜໍ່ໄມ້ນັ້ນບໍ່ຢາກໃຫ້ກິນປານໃດເນາະ. ໂດຍ. ເພາະວ່າມັນແພ້ທ້ອງ. ໂດຍ. ນຳ ມັນເປັນກົດເດ້ເນາະ ມັນເປັນກົດ ມັນຊິກັດກະເພາະເຮົາ ມັນຊິເຮັດໃຫ້ເຮົາເຈັບທ້ອງ. ໂດຍ. ງົດໄດ້ກໍງົດເດີ ໜໍ່ໄມ້ເດີເນາະ. ຂອບໃຈຫຼາຍໆທີ່ບອກ. ພີ່ນ້ອງມາແນະນຳເນາະ. ໂດຍ. ເອົາ ກະບໍ່ມີຫຍັງຫຼາຍດອກພີ່ນ້ອງເນາະ ເຫັນນ້ອງເພິ່ນເຈັບທ້ອງເຈັບໄສ້ ກໍໄດ້ແວະ ເຫັນຄົນຟືນຄົນໄຟ ກຸລຸກກຸກກົວຢູ່ເນາະ. ກຳລັງລໍຖ້າທາງອາຈານກັບບ່າວບຸນເພິ່ນແລ້ວວຽກແລ້ວງານແລ້ວກໍຊິກັບແລ້ວ. ທາງອ້າຍກະເມືອຫາອາບນ້ຳອາບທ່າກ່ອນ ຮ້ອນແຫຼະເນາະ. ໂດຍ. ບໍ່ມີຫຍັງມາຕ້ອນຊ້ຳຕອນຄ່ຳ. ບໍ່ເປັນຫຍັງ. ມາຢ້ຽມຢາມແບບນີ້ກໍໄດ້. ມີຫຍັງຕ້ອນກໍໄດ້ ນ້ອງດີໃຈແລ້ວ. ພີ່ນ້ອງ ຈັກຊິຖ່າຍທຳນ້ອງເພິ່ນຫຍັງໃຫ້ເບິ່ງເນາະ ນອກຈາກນ້ອງເພິ່ນເຮັດວຽກເຮັດງານ ຜູ້ໃດຊິຖ່າຍໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ. ກະຫຼາຍຄູ່ຫຼາຍຄົນເພິ່ນກະມາອັບເດດຊີວິດການເປັນຢູ່ນ້ອງເພິ່ນຄົບໝົດແລ້ວເນາະ. ເວລາອັນເຂົ້າເຈົ້ານີ້ໄປຕຳເອົາເອງບໍ່ ຄືໄປສີເອົາ? ສີເອົາ ເວລາເຮັດວຽກໄດ້ບໍ່ມີເວລາຕຳ. ກະສອບເທົ່າໃດໄປສີ? 30 ພັນ ຄັນວ່າສອງເທື່ອເຂົາສີ. ສອບ ເອົາແບບວ່າເຮົາກັບນີ້ວ່າເຮົາ ເຮົາອັນສີຮອບໜຶ່ງແລ້ວ ເຮົາກໍໃຫ້ເພິ່ນເອົາເຂົ້າອີກຊີ້ບໍ່? ແບບຈັ່ງເອີ້ນສອງເທື່ອນະ. ໂດຍ ຄັນວ່າເປົ່າໂຕເປັນສີຂາວນັ້ນ 40 ພັນເຂົາເອົາ ແຕ່ວ່າເປົ່າໂຕນີ້ນັ້ນ 30. ແຕ່ວ່າຕ້ອງເຮັດສອງຕ່າວເອົາເນາະ. ໂດຍ. ເພາະວ່າຕ່າວດຽວຢ້ານມັນມີກາກເນາະ. ໂດຍ. ເອົາ ບ້ານໃດ ໄປສີບ້ານໃດ? ຢູ່ບ້ານກະດັບ. ຢູ່ຂ້າງໃນພຸ້ນ. ໂດຍ. ໂອ້ ໃສ່ລົດໄປເນາະ. ໂດຍ. ກິນເຂົ້ານຳນ້ອງກົງມີມື້ກີ້ນີ້ ອ່ອນເນາະ ເຂົ້າເນາະ. ເຈົ້າກໍອ່ອນຄືກັນບໍ່? ເຂົ້າອ່ອນຄືກັນ. ເຂົ້າໄຮ່ນະ. ໂດຍ. ຊິເປັນແນວພັນອ່ອນ ພີ່ນ້ອງ ເຄີຍກິນນຳເຂົ້ານ້ອງອັນ ຫົວນ້ອງອັນນັ້ນນະ ຢາກແຂງເນາະ. ໂດຍ. ເຂົ້າມິນໃຫຍ່ຄືກັນ ແຕ່ວ່າແຂງ ແຕ່ວ່ານີ້ອ່ອນເນາະ ແຊບ ແຊບຢູ່. ໂດຍ. ຈັ່ງພໍແລ້ວ ໝູ່ເພິ່ນຈັ່ງມັກກິນເຂົ້າເຮືອນລາວເນາະ. ໝູ່ກິນແລ້ວບໍ່ ເຮືອນເຈົ້າ ໝູ່ເຂົາກິນແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ເທົ່າໃດນີ້? ໜໍ່ໄມ້ມື້ນັ້ນບໍ່ແຊບ. ເອົ້າ ເປັນຫຍັງຄືບໍ່ແຊບ? ນ້ອງເຮັດກິນບໍ່ແຊບນັ້ນແຫຼະ. ໂອ້ ຍັງພໍແລ້ວ ສະໝູ່ຍັງບໍ່ຢາກກິນເຂົ້ານຳ ເຮັດກິນບໍ່ແຊບ. ໂດຍ. ຕ້ອງໃຫ້ບ່າວຍາວເດີເນາະ ມື້ໃດ ໂດຍ ບ່າວຍາວເຮັດກິນແລ້ວເຮັດແຊບໄດ້ ບ່າວຍາວເຮັດ. ໂດຍ. ເນາະ ມີແຕ່ບ່າວຍາວໃນທີມງານເນາະ ເພິ່ນເຮັດຢູ່ເຮັດກິນນີ້ຄືບ່າວຍາວ. ໂອ້ຍ ອີ່ມກີ້ນີ້ ພີ່ນ້ອງເອີຍເນາະ ຫິວເຂົ້າແຮງກໍເລີຍໃສ່ອັນນຳເຂົ້າເພິ່ນ ບ່າວຍາວ ເຂົ້ານ້ອງໆເພິ່ນພາກັນກິນ. ແຊບ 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 ແຊບ. ເອີຍເນາະ ເອົ້າ ນ້ອງເພິ່ນບໍ່ຄ່ອຍນັ້ນປານໃດ ປີນີ້ ພີ່ນ້ອງເອີຍ ເພິ່ນປວດທ້ອງເພິ່ນເນາະ ມີແຕ່ຄ່ຳເຈັບກາງຄ່ຳກາງຄືນ ຄຳວ່າອັນນັ້ນກະຕິດຕໍ່ໂທຫາເດີ. ໂດຍ. ຢ້ານວ່າ ຢ້ານແບບເຈັບເຫື່ອເຈັບແຮງ ຢ້ານອັນຕະລາຍໄດ໋ ພີ່ນ້ອງເອີຍເນາະ. ກຳນັ້ນກະໄປຫາແພດຫາໝໍໃຫ້ເພິ່ນເອັກໂກສ່ອງເບິ່ງເນາະ. ປະໄວ້ ມັນຢ້ານມັນເປັນໜັກໄດ໋ ພີ່ນ້ອງເອີຍເນາະ. ໂອເຄ ໄປຊະນ້ອງ ຂໍໂຕກ່ອນເດີ ເມືອປະກ່ອນມື້ນີ້ ມື້ໜ້າພໍ້ກັນໃໝ່ ສະບາຍດີ. ເອີຍ ພີ່ນ້ອງເອີຍເນາະ ໄປເນາະ ທາງບ່າວຈັນ ອັນ ຂໍໂຕກ່ອນ ພີ່ນ້ອງເອີຍເນາະ ເຈີກັນໃໝ່ພຸ້ນແຫຼະ ເມືອຫາອາບນ້ຳອາບທ່າກ່ອນ ບັດນີ້ ພີ່ນ້ອງເອີຍເນາະ. ຟືນໄຟຄວັນກຸລຸກກຸກກວາດຢູ່ ກໍເລີຍແວະເຂົ້າມາຢ້ຽມຢາມເບິ່ງ ພີ່ນ້ອງເອີຍເນາະ. ຈັກຊິໄປໃສ ຮ້ອນ ພີ່ນ້ອງເອີຍ. ໂອ້ຍເນາະ ຢ້ານປ້າລຸງເພິ່ນເບື່ອຢູ່ ພີ່ນ້ອງເອີຍເນາະ ທີ່ວ່າມາຖ່າຍແຕ່ໝຸ່ງເກົ່າໝຸ່ງເດີມກໍໄດ້ເນາະ. ກະຢ່າຟ້າວບົງຟ້າວເບື່ອກັນເດີ ພີ່ນ້ອງເດີເນາະ ເບິ່ງຕິດຕາມເບິ່ງຊົມພວກເຮົາ ເພາະວ່າກະແຈກກະຈາຍຊ່ອຍເຫຼືອເນາະ ຈຸນເຈືອແຖວຄອບຄົວແຖວນີ້ແຫຼະ ພີ່ນ້ອງເອີຍເນາະ. ກະຕິດຕາມເບິ່ງ ເອົາ ຄອບຄົວໃດຊິໄດ້ຫຍັງແດ່ເນາະ ກະຍິນດີດີໃຈ ພີ່ນ້ອງເອີຍ. ນ້ອງເພິ່ນກະດີໃຈນຳວ່າຊັ້ນເນາະ ໄດ້ ນ້ອງຂອງມີເພິ່ນກະຈັກຊິໄດ້ງົບຮອດໃສແຫຼະ ພີ່ນ້ອງເອີຍເນາະ ເພາະວ່າເຫັນແຕ່ນ້ອງເພິ່ນວ່າໄດ້ເສົາວ່າຊັ້ນ ພີ່ນ້ອງ 12 ຕົ້ນ ແຕ່ວ່າ ໂອ້ຍ ຍັງຫຼາຍຂັ້ນຕອນ ພີ່ນ້ອງ ຍັງມີໄມ້ ຍັງຄ່າສົ່ງຄ່າສ້າງ ຫຼາຍ ພີ່ນ້ອງເອີຍເນາະ.